ແຂວງສາລະວັນໄດ້ຈັດພິທີສະເຫຼີມສະຫຼອງເປີດປີທ່ອງທ່ຽວລາວ 2018 ຂຶ້ນໃນວັນທີ 2 ເມສາ 2018 ທີ່ເດີ່ນສວນສາທາລະນະອົງແກ້ວ ເມືອງສາລະວັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ປະທານຊີ້ນຳລະດັບຊາດຈັດງານປີທ່ອງທ່ຽວລາວ 2018, ມີທ່ານ ສີສຸວັນ ວົງຈອມສີ ເຈົ້າແຂວງແຂວງສາລະວັນ, ມີບັນດາການນຳພັກລັດ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດ, ບັນດາເຈົ້າແຂວງ, ຮອງເຈົ້າແຂວງຈາກສີ່ແຂວງອ້ອມຂ້າງ ພ້ອມດ້ວຍມວນຊົນຊາວແຂວງສາລະວັນເຂົ້າຮ່ວມ. ພິທີເປີດໄດ້ເລີ່ມຕົ້ນດ້ວຍການສະແດງກ້ອນກຳລັງຈາກພາກສ່ວນຕ່າງໆ ພາຍໃນແຂວງຈຳນວນ 13 ກ້ອນກຳລັງ, ມີຜູ້ເຂົ້າຮ່ວມສະແດງທັງໝົດ 1,500 ຄົນ, ຄືກ້ອນກຳລັງຂອງເຍົາວະຊົນຊາວໜຸ່ມມີ 200 ຄົນ, ເຊິ່ງປະກອບດ້ວຍກອງດຸລິຍານ, ທຸງຊາດ ແລະ ທຸງທິວ. ກ້ອນກຳລັງແຫ່ຂັນໝາກເບັງມີ 200 ຄົນ, ເຊິ່ງເປັນເຖົ້າແກ່ອາວຸໂສທີ່ເປັນຂວັນບ້ານຂວັນເມືອງຈາກຫ້າບ້ານເທດສະບານເມືອງສາລະວັນ. ກ້ອນກຳລັງມ່ວນອອນຊອນຟ້ອນເຂັນຊາວເມືອງສາລະວັນຈຳນວນ 100 ຄົນ. ກ້ອນກຳລັງມ່ວນຊື່ນບຸນກິນງະຂອງພີ່ນ້ອງຊາວເມືອງຕະໂອ້ຍຈຳນວນ 100 ຄົນ. ກ້ອນກຳລັງຊາວເມືອງຕຸ້ມລານມາພ້ອມກັບສຽງລຳ ແລະ ຟ້ອນລາລີມອນຂອງເຜົ່າກະຕ່າງ. ກ້ອນກຳລັງຊາວນາມ່ວນຊື່ນເມືອງລະຄອນເພັງ ເຊິ່ງມີຈຳນວນພົນ 100 ຄົນ. ກ້ອນກຳລັງແຫ່ພະແກ້ວນ້ຳຢາດຕິດພັນກັບບຸນບັ້ງໄຟຂອງປະຊາຊົນເມືອງວາປີ ໃຊ້ຈຳນວນພົນ 100 ຄົນ. ກ້ອນກຳລັງເຊິ່ງບຸນຊ່ວງເຮືອເມືອງຄົງເຊໂດນ ມີຈຳນວນພົນ 100 ຄົນ. ກ້ອນກຳລັງພີ່ນ້ອງກາເຟຄຳ ຫັດຖະກຳຊົນເຜົ່າເມືອງເລົ່າງາມ. ກ້ອນກຳລັງມ່ວນຊົນອາ ລຽວອາຢາ ຈາກເມືອງສະໝວຍ ດອຍສູງ ຝົນດີທະເລໝອກ ປະຕູອອກສູ່ຫວຽດນາມ. ກ້ອນກຳລັງຍິນດີຕ້ອນຮັບສູ່ການທ່ອງທ່ຽວມະຫາກໍກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ ຈະໄດ້ເປັນເຈົ້າພາບໃນປີ 2020. ກ້ອນກຳລັງການສະແດງບົດຟ້ອນກະຕ່າງມ່ວນຊື່ນ ປະກອບດ້ວຍນັກສະແດງໝູ່ຍິງຊາຍຈຳນວນ 60 ຄົນຈາກເມືອງຕຸ້ມລານ ແລະ ກ້ອນກຳລັງຟ້ອນສະຫຼອງປີທ່ອງທ່ຽວສາລະວັນ. ໃນພິທີ ທ່ານ ພູທົງ ຄຳມະນີວົງ ຮອງເຈົ້າແຂວງແຂວງສາລະວັນ ປະທານຄະນະຮັບຜິດຊອບຊີ້ນຳຂັ້ນແຂວງ ໄດ້ກ່າວລາຍງານວ່າ ການເປີດປີທ່ອງທ່ຽວລາວ 2018 ຢູ່ແຂວງສາລະວັນ ເປັນເຫດການທີ່ມີຄວາມໝາຍຄວາມສຳຄັນ ຕິດພັນກັບການເປີດຕະຫຼາດນັດ ແລະ ງານສະເຫຼີມສະຫຼອງຜົນສຳເລັດການປະຕິສັງຂອນຫໍໄຕປິດົກ ແລະ ງານສົມໂພດຫໍໄຕປິດົກ ໄດ້ຈັດຂຶ້ນນັບແຕ່ວັນທີ 2 ຫາວັນທີ 8 ເມສາ 2018 ມີຫຼາຍກິດຈະກຳເຊັ່ນ ການຈັດງານວາງສະແດງຕະຫຼາດນັດ, ການຊື້ຂາຍສິນຄ້າຂອງຜູ້ປະກອບການຈາກພາຍໃນ ແລະ ຕ່າງປະເທດ ປະມານ 140 ຮ້ານ, ການວາງສະແດງຜະລິດຕະພັນໂອດອບ, ສິນຄ້າກະສິກຳ ແລະ ຫັດຖະກຳຈາກຕົວແບບຕ່າງໆ. ຕະຫຼອດໄລຍະການຈັດງານ ມີການສະແດງສິລະປະວັນນະຄະດີ, ການປະກວດນາງສາວອາພອນສາລະວັນ, ການປະກວດນັກຮ້ອງສຽງດີ, ປະກວດໝໍລຳສຽງມ່ວນ, ການສະແດງຄອນເສີດ, ກາຍະສິນ, ຕີມວຍ, ການຈັດພົບປະຜູ້ປະກອບການທ່ອງທ່ຽວ, ການຈັບຄູ່ທຸລະກິດການທ່ອງທ່ຽວ, ການນຳທ່ຽວສະຖານທີ່ທ່ອງທ່ຽວທີ່ໂດດເດັ່ນ, ການແຫ່ພະໄຕປິດົກໜັງສືຜູກໃບລານ, ການສົມໂພດຫໍໄຕປິດົກ, ການຕັກບາດວຽນທຽນ ແລະ ພິທີສຳຄັນທາງສາສະໜາອື່ນໆ. ໃນຊຸມປີຜ່ານມາ, ແຂວງສາລະວັນໄດ້ຖືເອົາການທ່ອງທ່ຽວເປັນຂະແໜງບຸລິມະສິດໜຶ່ງ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ, ເປັນຂະແໜງການໜຶ່ງທີ່ພາໃຫ້ມີການສະສົມເງິນຕາພາຍໃນປະເທດເປັນຢ່າງດີ. ມາຮອດປັດຈຸບັນ, ແຂວງສາລະວັນມີແຫຼ່ງທ່ອງທ່ຽວຈຳນວນ 96 ແຫ່ງ, ໃນນັ້ນແຫຼ່ງທ່ອງທ່ຽວທາງທຳມະຊາດ 53 ແຫ່ງ, ແຫຼ່ງທ່ອງທ່ຽວວັດທະນະທຳ 37 ແຫ່ງ, ແຫຼ່ງທ່ອງທ່ຽວປະຫວັດສາດ ຫົກແຫ່ງ. ເຊິ່ງກິດຈະກຳປີທ່ອງທ່ຽວລາວ 2018 ນີ້ ໄດ້ຈັດໃຫ້ມີຫຼາຍກິດຈະກຳ ເປັນຕົ້ນແມ່ນ ການຈັດປີທ່ອງທ່ຽວຂອງບັນດາເມືອງໃນແປດຕົວເມືອງ ແລະ ບ້ານຊົນເຜົ່າອ້ອມຂ້າງທີ່ຕິດພັນກັບງານບຸນປະເພນີຂອງແຕ່ລະເຜົ່າ ແລະ ເທດສະການຕ່າງໆ ທີ່ເປັນເອກະລັກທາງດ້ານວັດທະນະທຳຂອງທ້ອງຖິ່ນ ເພື່ອຮອງຮັບໃຫ້ນັກທ່ອງທ່ຽວມາທ່ຽວແຂວງສາລະວັນ ສາມາດທ່ຽວກັນໄດ້ຕະຫຼອດປີ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ປະທານຊີ້ນຳລະດັບຊາດຈັດງານປີທ່ອງທ່ຽວລາວ 2018 ໄດ້ໃຫ້ກຽດລັ່ນຄ້ອງເກົ້າບາດ, ຕັດແຖບຜ້າ, ປ່ອຍປຸມເປົ້າ, ປ່ອຍນົກກັງແກ ເພື່ອເປີດງານຢ່າງເປັນທາງການ.